ສະບາຍດີພີ່ນ້ອງເມືອງໄທ, ສະບາຍດີຄົນລາວທີ່ເຮັດວຽກຢູ່ເມືອງໄທ ແລ້ວກໍສະບາຍດີພີ່ນ້ອງເມືອງໄທເໝິດທຸກຜູ້ທຸກຄົນເລີຍເນາະ. ພວກເຈົ້າ, ມື້ນີ້ບ່າວບຸນຊິພາທຸກຄົນໄປເບິ່ງການລ່ອງເຮືອຂອງແມ່ນ້ຳເຈົ້າພະຍາເນາະ. ກໍຄືຊ່ອງຂອງພີ່ຄົນນີ້ນະຄັບ ທີ່ເຂົາໄປລ່ອງເຮືອແມ່ນ້ຳເຈົ້າພະຍາ. ດຽວບ່າວບຸນຊິພາໃຫ້ເບິ່ງຫັ້ນແຫຼະທຸກຄົນ ວ່າບັນຍາກາດ ວ່າສະຖານທີ່ນັ້ນ ວ່າແມ່ນ້ຳຄວາມສະອາດເປັນແບບໃດ. ດຽວບ່າວບຸນຊິພາໃຫ້ທຸກຄົນໄປເບິ່ງນຳກັນເນາະ. ກ່ອນອື່ນໝົດກໍຢ່າລືມກົດໄລ້ ກົດ Subscribe ກົດກະດິ່ງ ເພື່ອເປັນກຳລັງໃຈໃຫ້ບ່າວບຸນມະນີໄດ້ເຮັດຄລິບຕໍ່ໆໄປເນາະ. ເພາະວ່າຫຼາຍໆຄົນກໍຍັງຕິດຕາມບ່າວບຸນມະນີເນາະ. ບ່າວບຸນມະນີກໍຄິດຮອດທຸກຄົນນະຄັບ, ຄິດຮອດ ແລ້ວກໍຄິດວ່າມື້ໜຶ່ງເຮົາຕ້ອງໄດ້ໄປບ່ອນນີ້ໃຫ້ໄດ້ເນາະ, ກໍຄືລ່ອງເຮືອແມ່ນ້ຳເຈົ້າພະຍາເນາະ. ບ່າວບຸນມະນີມີອັນຄົນຮູ້ຈັກ ຄືຢູ່ຈັງຫວັດແຖວການຈະນະບູລີເນາະ, ເພິ່ນວ່າຊິພາບຸນມະນີໄປ, ແຕ່ວ່າເນື່ອງຈາກວ່າບ່າວບຸນມະນີກໍຍັງບໍ່ມີໂອກາດ, ຍັງເກັບຕັງບໍ່ໄດ້ເທື່ອ, ກໍເລີຍວ່າຍັງບໍ່ໄດ້ໄປເນາະ. ກໍຂອບເພິ່ນຕະຫຼອດເລີຍ, ເພິ່ນຈົນຄຽດໃຫ້ບ່າວບຸນມະນີເນາະ. ໂອເຄ ເປັນແນວໃດເຮົາໄປເບິ່ງຄລິບນຳກັນເນາະ, ແລ້ວກໍຂໍອະນຸຍາດເຈົ້າຂອງຄລິບນຳເດີ ທີ່ນຳຄລິບມາໃຫ້ຫຼາຍໆຄົນໄດ້ເຫັນນຳກັນເນາະ, ເພາະວ່າບາງຄົນກໍຍັງບໍ່ເຫັນຫັ້ນນະທຸກຄົນ. ຢ່າງເຊັ່ນບ່າວບຸນມະນີຄືກັນ ກໍຍັງບໍ່ເຫັນຄືກັນຫັ້ນແຫຼະ. ໂອເຄ ໄປເບິ່ງນຳກັນເລີຍທຸກຄົນ. ອັນນີ້ຄືບັນຍາກາດກຳລັງຈະຂຶ້ນເຮືອ ຫຼືວ່າຂຶ້ນເຮືອເນາະ ທີ່ຈະເລີ່ມລ່ອງແມ່ນ້ຳເຈົ້າພະຍາທຸກຄົນເນາະ. ໃນການທີ່ລ່ອງແມ່ນ້ຳເຈົ້າພະຍານີ້ ກໍໄດ້ຊົມບັນຍາກາດ, ຊົມວັດ, ຊົມຕຶກສູງໆ ແລ້ວກໍມີເຮືອແລ່ນໄປມາໆເລີຍທຸກຄົນ. ບັນຍາກາດແບບ ໂອ້ໂຫ ດີງາມເລີຍທຸກຄົນ, ງາມອີ່ຫຼີ ເຫັນບໍ່? ຜູ້ຄົນກໍຫຼາຍໆ. ເຊິ່ງອັນນີ້ຈະເປັນສະພານເນາະ, ເຮືອຈະແລ່ນແບບໄລ່ໄປຕາມກອງສະພານເນາະ, ມັນແບບ ມັນໂຄດສ່ຽວເລີຍ ຢ້ານອັນຫົວ ຫຼືວ່າອີ່ຫຍັງ ເຮືອຊິຕຳເນາະ ຕຳເທິງ. ແມ່ນ້ຳເຈົ້າພະຍາຫົງຟ້າເນາະ, ສະແດງວ່າເຮືອທຸກເຮືອມັນກໍຈະມີເປັນເຮືອຂອງຊື່ໃຜຊື່ມັນແມ່ນບໍ່ທຸກຄົນເນາະ. ຜູ້ໃດທີ່ຮູ້ກໍຢ່າລືມຄອມເມັນບອກບ່າວບຸນມະນີເດີ. ອັນນີ້ຍັງບໍ່ຮູ້ເດ້ ບໍ່ເຄີຍໄປ. ໂອເຄທຸກຄົນເນາະ, ອັນນີ້ກໍຄືການລ່ອງເຮືອ ແລ້ວກໍດຽວໄດ້ຊົມທຳມະຊາດ ໄດ້ຊົມວິວເນາະ, ເຊິ່ງເປັນຈຸດທີ່ນັກທ່ອງທ່ຽວຫຼາຍແຮງເນາະ ເຂົ້າມາໃນສະຖານທີ່ແບບນີ້. ຍິນດີຕ້ອນຮັບສູ່ເຮືອທ່ອງທ່ຽວເຈົ້າພະຍາຫົງຟ້າ. Welcome to Chaophraya Tourist Boat. ເຊິ່ງຊ່ອງຂອງພີ່ຄົນນີ້ເຂົາກໍຄິດວ່າເປັນຄົນໄທ ຫຼືວ່າຄົນລາວນີ້ແຫຼະເນາະ, ເຫັນເພິ່ນຖ່າຍຕະຫຼອດ ຢູ່ທ່ຽວຢູ່ເມືອງໄທ. ບ່າວບຸນມະນີກໍໄດ້ນຳຄລິບເພິ່ນຕະຫຼອດນັ້ນແຫຼະ ມາຣີແອັກຊັນເນາະ ມາໃຫ້ຫຼາຍໆຄົນໄດ້ເຫັນນຳກັນ. Please mind the gap between the boat and the pier. ໂອ້ໂຫ ຜູ້ຄົນເຕັມເຮືອເລີຍພວກເຈົ້າເນາະ, ເຕັມເຮືອເລີຍ. ໂອ້ ນີ້ແຫຼະ ບ່າວບຸນມະນີວ່າຢາກໄປເຫັນ ຢາກໄປທ່ຽວແບບນີ້ແຫຼະ. ຜູ້ຄົນຫຼາຍແຮງເນາະ. ພີ່ເຂົາວ່າຖ້າວ່າເຮົາລ່ອງເຮືອໄປ ເຮົາກໍມີອາຫານ ມີອີ່ຫຍັງກິນຢູ່ໃນເຮືອເລີຍເນາະ, ແຕ່ວ່າລາຄາມັນກໍຈະຕ່າງກັນເນາະ, ບາງລາຄາມັນກໍຊິ ເພາະວ່າມັນມີເຂົ້າມີຫຍັງເດ, ອັນນີ້ບໍ່ມີເນາະ. ອັນນີ້ກໍຄືລ່ອງເຮືອແບບຊົມທຳມະຊາດຊື່ໆ ຊົມໃຈກາງເມືອງຊື່ໆເນາະ ອັນນີ້ນະ. ແຕ່ວ່າມີອີກ ເຂົາເຈົ້າວ່າກິນເຂົ້າໄປນຳ ແລ້ວກໍລ່ອງເຮືອໄປນຳ ຊົມວິວໄປນຳເນາະ. ແຕ່ວ່າພີ່ເຂົາກໍວ່າຫາໂອກາດໃຫ້ໄດ້ ຫາເວລາໃຫ້ໄດ້. ກ່ອນທີ່ຈະຂຶ້ນທ່າເຮືອນີ້ ກະລຸນາຕຽມຕົວລໍບໍລິເວນດ້ານທ້າຍເຮືອ. Next pier, ທ່າຊ້າງ. Alighting here. Please stand by at the exit. ອັນນີ້ແມ່ນຕາເວັນກຳລັງຊິຕົກເນາະທຸກຄົນ, ຕາເວັນກຳລັງຊິຕົກ. ວິວງາມແຮງ. Ahí está. Está dormido, está dormido. ອັນນີ້ມັນຄິດວ່າແມ່ນໃຈກາງເມືອງຂອງກຸງເທບກໍວ່າໄດ້ເນາະທຸກຄົນ. ງາມແຮງເນາະ. ຢ່າ 不能站。 ສ່ວນຫຼາຍແມ່ນຊາວຕ່າງຊາດເນາະທຸກຄົນເນາະ, ຊາວຕ່າງຊາດທີ່ເຂົາເຈົ້າມາທ່ຽວຢູ່ໃນໄທເນາະ. ຊາວຕ່າງຊາດສ່ວນຫຼາຍແມ່ນຄົນຜິວຂາວເນາະ, ຜິວຂາວສ່ວນຫຼາຍ. ນູ ທຸກຄົນ ອັນນີ້ຈະເປັນວັດ ຫຼືວ່າແມ່ນພະລາຊະວັງບໍ່ທຸກຄົນເນາະ? ຈະເປັນແບບ ໂຕທີ່ມຸງມັນຈະເປັນມີສີສົ້ມເນາະ, ສີແດງສົ້ມ ແລ້ວກໍມີສີຂຽວເນາະ ທີ່ມຸງ. ວັດງາມ ວິວໃນໃຈກາງເມືອງນີ້ງາມແຮງທຸກຄົນ. ເບົານີ້ກໍໄດ້ເຂົ້າໄທຕະຫຼອດເນາະ, ເຂົ້າໄທກໍເຂົ້າໄປໃນຕ່າງຈັງຫວັດອຳເພີເນາະ, ບໍ່ໄດ້ເຂົ້າມາເບິ່ງແບບນີ້ຈັກເທື່ອເນາະ ໂດຍຕົນເອງນະ, ຍັງບໍ່ໄດ້ມາເລີຍເນາະ. ຢາກລອງມາຈັກຄັ້ງເນາະ, ມາແລ້ວຊິຕິດໃຈ ຊິໄປຢູ່ໄທເລີຍ. ຫຼາຍໆຄົນວ່າ ເປັນເຂີຍໄທແມ່ບ່າວອຸ່ນມື້ນີ້ ບໍ່ມີຄົນເອົາເຮົາ. ໂອ້ ແບບຄົນຫຼາຍແທ້ວ່າທຸກຄົນ. ມື້ນີ້ເຕັມເລີຍ ເຫັນບໍ່? ແບບເຂົາເຈົ້າຊິເອົາຢູ່ຄິວຕະຫຼອດເລີຍເນາະ, ຈອດເອົາຄົນຂຶ້ນເຮືອແລ້ວກໍໄປ. ໂອ້ ພາບບັນຍາກາດແບບ ບັນຍາກາດແບບນີ້ນີ້ ໂອ້ ງາມ. ເຫັນບໍ່ທຸກຄົນ? ເຮືອກໍແລ່ນ ແບບເຂົາເຈົ້າໄປສວນກັນ. ແມ່ນແຕ່ເຮືອໃຫຍ່ໆເນາະທຸກຄົນເນາະ. ເລີ່ມຊິເຂົ້າເຫັນຕຶກຫຼາຍແລ້ວເນາະ, ເປັນຕຶກໃຫຍ່ໆສູງໆ. ບາງຄົນກໍລົງ ບາງຄົນກໍຂຶ້ນເນາະທຸກຄົນ ເຫັນບໍ່? ເຮືອລຳໃດກໍເຕັມເລີຍ ເຮືອລຳໃດກໍເຕັມເລີຍຄົນເນາະ. ໂອ້ ຫຼາຍແຮງ. ນັກທ່ອງທ່ຽວນີ້ເຂົ້າປະເທດໄທນີ້ເປັນປຶບເລີຍແຫຼະ. ໂອ້ ດຽວເຮົາມີຊິໄດ້ໄປແລ້ວ ຊິໄປຖ່າຍດ້ວຍຕົວເອງເລີຍເນາະ ໃຫ້ຫຼາຍໆຄົນໄດ້ເຫັນນຳກັນ. ຍາມໃດວ່າມື້ນີ້ຊິໄດ້ໄປເນາະ. ນີ້ທຸກຄົນ ອັນນີ້ແມ່ນສະພານພະລາມ 9 ໃຊ່ໄໝທຸກຄົນ? ໜ້າຈະແມ່ນເນາະ ສະພານພະລາມ 9. ໜ້າຈະເປັນໂຕທີ່ຖັດມານີ້ເນາະ. ໜ້າຈະແມ່ນໂຕນີ້ ພະລາມ 9. ເປັນສະພານທີ່ແບບສຽວມາກເລີຍທຸກຄົນ ແບບຢ້ານເຮືອຊິຕຳຫັ້ນນະ. ເຫັນບໍ່? ມັນແທບບິດໜ້ອຍດຽວໜຶ່ງ. ຜ່ານສະພານມາກໍເຫັນຕຶກສູງໆແລ້ວ ເປັນຕຶກສູງໆແຖວແມ່ນ້ຳ ອີຫຍັງເກາະ ອັນນີ້ແມ່ນແມ່ນ້ຳເຈົ້າພະຍາເນາະ ແລ້ວກໍຂຶ້ນໄອຄອນສະຫຍາມ ບ່ອນໄອຄອນສະຫຍາມຫັ້ນແຫຼະ. ບ່າວບຸນນີ້ແບບເຫັນຄລິບຄົນລາວໄປທ່ຽວ ແລ້ວກໍຄົນໄທເຂົາເຈົ້າຖ່າຍລົງ ງາມທຸກຄົນ ງາມອີ່ຫຼີ ຢາກໄປເຫັນກັບຕາຕົວເອງເນາະ ຄືຊິດີ ຄືຊິງາມຫັ້ນແຫຼະ. ດີມັນດີຢູ່ແລ້ວ ຄືຊິຕື່ນເຕັ້ນ ຄືວ່າຕົວເອງຊິຕື່ນເຕັ້ນນະ ຢາກໄປຈັກຄັ້ງໜຶ່ງ. ນີ້ເປັນຕຶກສູງໆ ພວກເຈົ້າເອີຍ ງາມອີ່ຫຼີເນາະ ສະອາດຕາແທ້ວ່າເນາະ ບ້ານເພິ່ນ ໂອ້ ງາມແຮງເຈົ້າ. ນີ້ ໃກ້ໆຕຶກ ໃກ້ໆອັນສະຖານີ ເຂົາເຈົ້າກໍຫຍິບໂທລະສັບຂຶ້ນມາຖ່າຍເນາະ ຂຶ້ນມາຖ່າຍເພື່ອໃຫ້ໄດ້ວິວ ວິວງາມ. ນີ້ເຫັນບໍ່? ວິວທ້ອງຟ້າບວກກັບຕຶກ ບວກກັບຜູ້ຄົນຫຼາຍ. ເລີ່ມກໍເຫັນເຮືອເນາະ. ຫັນບໍ່? ປ້າ ໃຫຍ່ອະລັງການແຮງ ໃຫຍ່ອະລັງການແຮງພວກເຈົ້າ. ຢາກໄປເຫັນກັບຕາຕົວເອງ ເຫັນບໍ່? ຕຶກສູງໆເລີຍ. ໂອ້ໂຫ ຂະໜາດບ່າວບຸນນີໄປໄທນະ ບ່າວບຸນນີໄປເຂດນອກ ຖ້າວ່າມາໃຈເມືອງແບບນີ້ ໃຈກາງແບບນີ້ນະ ວ້າວເລີຍແຫຼະທຸກຄົນເນາະ ບ່າວບຸນນີເດີ. ຄົນອື່ນຄິດວ່າບໍ່ວ້າວດອກ ເພາະວ່າເພິ່ນໄປຕະຫຼອດ ມາຕະຫຼອດເນາະ ແຕ່ວ່າບ່າວບຸນນີກໍຍັງບໍ່ໄດ້ເຄີຍໄປເທື່ອ ແບບຢູ່ໃນເມືອງແບບນີ້ ຢູ່ໃນກຸງເທບແບບນີ້ນະ. ນີ້ເຖິງໄອຄອນສະຫຍາມແລ້ວ ເຫັນບໍ່? ເລີ່ມເຫັນຕຶກໄອຄອນສະຫຍາມເນາະ ມັນຊິເປັນສີທອງໆ ສີເຫຼືອງເນາະ ງາມ. ເຫັນບໍ່? ເຮືອເຂົາເຈົ້າແບບ ຢາກໄປເນາະ ຢາກໄປຈັກຄັ້ງໜຶ່ງໃນຊີວິດເລີຍ. ສຸດຍອດເລີຍທຸກຄົນ. ວ້າວ. ໂອ້ ໄອຄອນສະຫຍາມເນາະ. ມາຮອດນີ້ປຸບກໍມີຄົນຫຼາຍໆ ຕາມເບິ່ງຕາມຄລິບເດີ. ອັນນີ້ບໍ່ເຄີຍໄປ ແຕ່ວ່າເຮົາກໍເວົ້າຕາມຄລິບ ເຮົາເຫັນຕາມຄລິບ ຫຼາຍໆຄົນມາຣີວິວ ແລ້ວເຮົາກໍໄດ້ນຳຄລິບຂອງເພິ່ນມາເບິ່ງອີກ ກໍຫຼາຍ. ເຫັນບໍ່? ສ່ວນຫຼາຍກໍນັກທ່ອງທ່ຽວຕ່າງຊາດນີ້ແຫຼະເນາະ ນັກທ່ອງທ່ຽວຄົນຜິວຂາວປະມານນັ້ນ ທີ່ເຂົາເຈົ້າມາທ່ຽວເນາະ. ໂອ້ ສະອອນເນາະ. ອະລັງການຫຼາຍທຸກຄົນ. ໂອ້ໂຫ. ຄລິບຂອງເຮົາກໍຈົບພຽງເທົ່ານີ້ເນາະທຸກຄົນເນາະ. ແບບບ່າວບຸນນີໄດ້ເຫັນແລ້ວ ໂອ້ ແບບພູມໃຈແທນເລີຍເນາະ ແບບວິວອີ່ຫຍັງງາມເນາະ ຢູ່ເມືອງໄທນີ້ແຫຼະ. ບ່າວບຸນນີກໍຄິດວ່າມື້ໜຶ່ງເຮົາຊິໄດ້ໄປເນາະ ໄດ້ໄປທ່ຽວໃຫ້ໄດ້ ຢູ່ໃນກຸງເທບ ຢູ່ໃນແມ່ນ້ຳເຈົ້າພະຍາ. ກະຫາໂອກາດຢູ່ ລໍໂອກາດຢູ່ວ່າຊິໄດ້ໄປຕອນໃດເນາະ. ກໍຢ່າລືມທີ່ຈະຕິດຕາມບ່າວບຸນນີຕະຫຼອດ ແລ້ວກະຊິໄດ້ໄປຖ່າຍໃຫ້ບໍ່ວ່າຈະເປັນຄົນລາວໄດ້ເຫັນນຳກັນ ແລ້ວກໍຄົນໄທທີ່ແບບເຂົາເຈົ້າບໍ່ໄດ້ລົງມາໃນກຸງເທບແລ້ວເນາະ ເຂົາເຈົ້າແບບຜູ້ອາຍຸສູງນະ ເພິ່ນກໍຊິເບິ່ງຄລິບບ່າວບຸນນີໄປນຳ. ກໍຂອບໃຈທຸກຄົນທີ່ຍັງຕິດຕາມບ່າວບຸນນີເນາະ ແລ້ວກໍຜູ້ໃດທີ່ເປັນ FC ບ່າວບຸນນີຢູ່ຈັງຫວັດໃດ ຢູ່ໃສບ້າງ ກໍຢ່າລືມຄອມເມັນຫາບ່າວບຸນນີເດີເນາະ. ສົ່ງຄວາມຫ່ວງໃຍ ຄວາມຄິດຮອດໃຫ້ກັນເນາະ. ແລ້ວກໍຊ່ວງນີ້ຊ່ວງລະດູຝົນເນາະ ກໍຢ່າລືມຮັກສາສຸຂະພາບ ແລ້ວກໍຢູ່ໃຫ້ລະມັດລະວັງເນາະ. ຊ່ວງນີ້ກໍຊິເລີ່ມມີນ້ຳຖ້ວມເນາະ ປະເທດລາວກໍເຊັ່ນດຽວກັນເນາະ. ກໍຊ່ວງຝົນນີ້ກໍໃຫ້ລະມັດລະວັງທຸກໆຄົນຫັ້ນແຫຼະ ເປັນຫ່ວງ. ໂອເຄ ບາຍບາຍ ສະຫວັດດີຄັບ ດຽວເຈີກັນອີກຄລິບຕໍ່ໄປເດີ.